ມັດສະການພໍ່ທ່ານ, ເນື່ອງໃນວັນແຫ່ງຄວາມຮັກຊິມາຮອດນີ້ ຢາກໃຫ້ພໍ່ທ່ານໃຫ້ຄຳຄິດຄຳເຫັນໃຫ້ລູກເຕົ້າວ່າ ຄວາມສຸກຂອງພໍ່ແມ່ທີ່ສຸດຄືຫຍັງຂະນ້ອຍ? ສາທຸ. ຈະເລີນສຸກຈະເລີນທຳ. ຢາກອະທິບາຍໜ້ອຍໜຶ່ງໃຫ້ຍາດໂຍມເນາະ ພຸດທະບໍລິສັດ ຫຼືວ່າຄູ່ບ່າວຄູ່ສາວ ຫຼືຊິແຕ່ງງານກັນ ຫຼືຜົວເມຍກໍຢ່າ. ໃນສາສະໜາພຸດເຮົາ ພຸດທະເຈົ້າບໍ່ໄດ້ສອນເລື່ອງຄວາມຮັກເປັນເລື່ອງໃຫຍ່. ພະພຸດທະເຈົ້າເນັ້ນສອນເລື່ອງຄວາມເມດຕາ. ໂດຍ ຖ້າເຮົາຮັກໃຜນີ້ນະ ຮັກແຕ່ປາກ ແລະ ເຮົາບໍ່ໄດ້ທຳໜ້າທີ່ເປັນຜົວທີ່ດີ ເປັນເມຍທີ່ດີ ເປັນລູກທີ່ດີ ເປັນກັນລະຍານະມິດທີ່ດີ. ຄວາມຈິງແທ້ບໍ່ຕ້ອງບອກວ່າຮັກກໍໄດ້ ແຕ່ວ່າຂ້ອຍຊິເຮັດເພື່ອເຈົ້າ ເພື່ອໃຫ້ເຈົ້ານີ້ສະບາຍໃຈ. ໂດຍ ຄວາມສະບາຍໃຈມັນບໍ່ໄດ້ແມ່ນເກີດຈາກຄວາມຮັກ. ບາງເທື່ອຄວາມຮັກນີ້ພາໃຫ້ຄົນນີ້ມົວໝອງ ພາໃຫ້ຄົນນີ້ເສຍເສົ້າ ເສົ້າໂສກໂສກາ. ເພິ່ນວ່າຄວາມຮັກພາໃຫ້ຄົນຕາບອດ. ໂອ້ ເພິ່ນວ່າເນາະ. ໂດຍ ດັ່ງນັ້ນໝາຍເຖິງວ່າເມົາຍົດໝົດລາຄາ ເມົາສຸລາລືມຕົວ ເມົາເມຍລືມແມ່ ເມົາກາຍລືມແກ່ ເມົາສົມບັດລືມສາສະໜາ. ສາທຸ. ການທີ່ເຮົາເມົາຮັກມັນບໍ່ແມ່ນແສນດີ ແຕ່ວ່າການທີ່ເຮົາໄຈ້ແຍກລະຫວ່າງຮັກແມ່ ຮັກລູກ ຮັກເມຍ ຮັກພີ່ ຮັກນ້ອງ ມັນຄົນລະແບບເນາະ. ຮັກແມ່ດ້ວຍການຕອບບຸນແທນຄຸນພໍ່ແມ່, ຮັກເມຍຄືໃຫ້ກຽດເມຍ, ເຫັນຄວາມຕ້ອງການວ່າເຮົາຈະຢູ່ຮ່ວມຊີວິດດ້ວຍຄວາມເມດຕາ. ການຮັກກັນຕ້ອງເຂົ້າໃຈວ່າມັນມີສາມຢ່າງ. ຮັກອັນທີໜຶ່ງ ຮັກດ້ວຍສະເໜ່ຫົງສະເໜ່ຫາ, ເຈົ້າໜຸ່ມຂ້ອຍໜຸ່ມ, ເຈົ້າຍັງສາວຂ້ອຍຍັງສາວ, ນັ້ນຄວາມຮັກແບບສະເໜ່. ແຕ່ວ່າຮັກກັນຕໍ່ມາເມື່ອໄດ້ລູກໄດ້ເຕົ້ານຳກັນ ພ້ອມພຽງກັນທີ່ຈະສ້າງສາໃຫ້ຮຸ່ງເຮືອງກ້າວໜ້າ. ຜົວເມຍຖ້າທຸກຢ່າງໄປພ້ອມກັນ ນັ້ນລະຄືອຸດົມສົມບູນ. ຕໍ່ມາຮັກອັນສູງສຸດ ຕໍ່ມາເຖົ້າແກ່ຊະລານຳກັນ ຢູ່ດ້ວຍຄວາມເມດຕາຫຼາຍກວ່າຄວາມຮັກ. ໂດຍ ຄວາມສະເໜ່ຫົງສະເໜ່ຫາ ຄວາມງາມມັນໝົດໄປ, ແຕ່ທີ່ຢູ່ເພື່ອເຈົ້າດ້ວຍຄວາມເມດຕາ ທີ່ໄດ້ສະຫຼະເວລາ ທີ່ໄດ້ເສຍສະຫຼະມານຳກັນ ທີ່ທົນທຸກສູ້ມານຳກັນ. ຂໍອະທິບາຍວ່າ ໃຫ້ຍາດໂຍມເມດຕາຫຼາຍກວ່າຄວາມຮັກ. ສາທຸ ເມດຕາ ເມດຕາ ສາທຸ ທຳຄ້ຳຈູນໂລກ. ສາທຸ ຖ້າມີເມດຕາທຸກຢ່າງດີໝົດ. ສາທຸ ສາທຸ ສາທຸ.